ໂຄງການກະສິກຳເພື່ອໂພຊະນາການໄລຍະ 2 ຫຼື AFN 2 ຈັດກອງປະຊຸມສະຫຼຸບ 9 ເດືອນປີ 2025 ແລະ ແນະນຳຮ່າງແຜນການງົບປະມານປະຈຳປີ 2026. ກອງປະຊຸມດັ່ງກ່າວໄດ້ຈັດຂຶ້ນທີ່ຫ້ອງວ່າການປົກຄອງເມືອງວັງວຽງ ແຂວງວຽງຈັນ ໂດຍການເຂົ້າຮ່ວມຂອງປະລິນຍາເອກ ບຸນເດດ ສຸດທະວິໄລ ຫົວໜ້າກົມແຜນການ ແລະ ການຮ່ວມມື ແລະ ເປັນປະທານດຳເນີນກອງປະຊຸມໂດຍທ່ານ ພານີສອນ ຊາມົນຕີ ຫົວໜ້າພະແນກຄຸ້ມຄອງການລົງທຶນ ກົມແຜນການ ແລະ ການຮ່ວມມື, ທ່ານ ສີໂສວັດ ພັນດານຸວົງ ຜູ້ປະສານງານໂຄງການກະສິກຳເພື່ອໂພຊະນາການໄລຍະ 2 ຂັ້ນສູນກາງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂຄງການກະສິກຳເພື່ອໂພຊະນາການໄລຍະ 2 ດຳເນີນການຈັດຕັ້ງປະຕິບັດວຽກງານ ພາຍໃຕ້ການສະໜັບສະໜູນງົບປະມານຈາກກອງທຶນໂລກ ເພື່ອການຄ້ຳປະກັນສະບຽງອາຫານ ຫຼື GAFSP ຜ່ານກອງທຶນສາກົນເພື່ອການພັດທະນາກະສິກຳ ຫຼື IFAD ຈຳນວນ 38 ລ້ານໂດລາສະຫະລັດ ເພື່ອຍົກລະດັບຄຸນນະພາບຊີວິດການເປັນຢູ່ຂອງຄົວເຮືອນຜູ້ດ້ອຍໂອກາດ 28,000 ຄົວເຮືອນ ຫຼື ປະມານ 168,000 ຄົນ ໃນພື້ນທີ່ເປົ້າໝາຍຫົກແຂວງຄື ແຂວງຜົ້ງສາລີ, ອຸດົມໄຊ, ຊຽງຂວາງ, ເຊກອງ, ສາລະວັນ ແລະ ແຂວງອັດຕະປື ພາຍໃນປີ 2030. ກອງປະຊຸມຄັ້ງນີ້ແມ່ນໄດ້ຮັບຟັງການລາຍງານຄວາມຄືບໜ້າການຈັດຕັ້ງປະຕິບັດວຽກງານໃນ 9 ເດືອນທີ່ຜ່ານມາ ໃນດ້ານວຽກງານທີ່ອົງການອາຫານໂລກຮັບຜິດຊອບ, ຂະບວນການມອບທຶນສວນຄົວ, ວຽກງານອາຫານຈາກປ່າ, ວຽກງານຕິດຕາມປະເມີນຜົນ, ວຽກງານການເງິນ, ວຽກງານຈັດຊື້ຈັດຈ້າງ, ວຽກງານສົ່ງເສີມກະສິກຳ, ວຽກງານຈຸນລະວິສາຫະກິດຂະໜາດນ້ອຍ, ວຽກງານປຸງແຕ່ງອາຫານ ແລະ ຄວາມປອດໄພ, ວຽກງານໂຄງລ່າງລະບົບນ້ຳ, ວຽກງານສິ່ງແວດລ້ອມ, ວຽກງານບົດບາດຍິງຊາຍ, ວຽກງານອົງການຈັດຕັ້ງທາງສັງຄົມ, ວຽກງານຄຸ້ມຄອງຄວາມຮູ້, ພ້ອມທັງປຶກສາຫາລືແນວທາງການດຳເນີນງານໃນໄລຍະ 3 ເດືອນທ້າຍປີ 2025 ແລະ ການສ້າງແຜນການ ແລະ ງົບປະມານປີ 2026. ນອກນີ້ໄດ້ມີການແບ່ງກຸ່ມສົນທະນາ ເພື່ອໃຫ້ແຕ່ລະເມືອງຄົ້ນຄວ້າ ແລະ ເອົາຂໍ້ມູນເຂົ້າແບບຟອມແຜນການ ແລະ ງົບປະມານປະຈຳປີ 2026 ເພື່ອຮ່ວມກັນກຳນົດແນວທາງການພັດທະນາໂຄງການໃຫ້ມີປະສິດທິພາບຫຼາຍຂຶ້ນ. ຈາກນັ້ນ, ປະທານກອງປະຊຸມໄດ້ກ່າວວ່າ, ໂຄງການກະສິກຳເພື່ອໂພຊະນາການໄລຍະທີ 2 ມີຄວາມຄາດຫວັງທີ່ຈະສ້າງຄວາມໝັ້ນຄົງທາງດ້ານສະບຽງອາຫານ, ສົ່ງເສີມການຜະລິດກະສິກຳທີ່ຄຳນຶງເຖິງການປ່ຽນແປງສະພາບດິນຟ້າອາກາດ ແລະ ເພີ່ມລາຍໄດ້ຂອງຄົວເຮືອນຜູ້ດ້ອຍໂອກາດໃຫ້ເພີ່ມຂຶ້ນ 20 ສ່ວນຮ້ອຍພາຍໃນປີ 2030.